ຜາຂາດທຸກຄົນ. ນີ້ຮູ້ວ່າປະຫວັດຄວາມເປັນມາມັນເປັນແນວເລີ ບຸຜາໜ່ວຍນີ້ມັນຈັ່ງຍະຫວ່າງເລີຍຢູ່ນີ້. ຈັກຄົນດຳນານີ້? ສອງຜົວເມຍນີ້ແຫຼະ. ສອງຜົວເມຍ ລູກນ້ອຍຢູ່ຖຽງຖ້າ. ມາເຮົາມາ ໂອ້ ນາຄືຊິໄດ້ເຂົ້າຄືຊິຫຼາຍແຕ່ລະປີນີ້. ໄດ້ 100 ປາຍ. ສະບາຍດີຍາມເຊົ້າໆທຸກຄົນ, ກະຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານຊົນນະບົດຂອງເມືອງໄຊບົວທອງ ແຂວງຄຳມ່ວນທຸກຄົນ. ໃນບັນຍາກາດຍາມເຊົ້າໆ ເວລາຕອນນີ້ກະ 6 ໂມງເຊົ້ານະ. ມື້ນີ້ຂ້ອຍຊິເດີນທາງເຮົາໄປໝູ່ບ້ານຜາຂາດ ເມືອງໄຊບົວທອງ ເຊິ່ງເປັນບ້ານໜຶ່ງທີ່ຕັ້ງຢູ່ໃນກາງຜາສອງໜ່ວຍນະ, ກະເປັນບ້ານທີ່ທຳມະຊາດງາມທຸກຄົນ ເໝາະສຳລັບການທ່ອງທ່ຽວ. ຊ່ວງລະດູການນີ້ກະເປັນລະດູການກຳລັງປັກດຳເຂົ້ານາປີທຸກຄົນເອີຍນະ, ກໍເລີຍມາເກັບກຳເອົາພາບບັນຍາກາດຕາມຕິດວິຖີຊີວິດຂອງພີ່ນ້ອງຊາວຜູ້ໄທ ຢູ່ເຂດແຂວງຄຳມ່ວນທຸກຄົນ. ມື້ນີ້ລຸຍດ່ຽວຕາມເຄີຍນະ, ບັນຍາກາດຍາມເຊົ້າມາຝາກພີ່ໆນ້ອງໆ ທີ່ຢູ່ຕິດຕາມຮັບຊົມຢູ່ທາງບ້ານ. ອັນນີ້ຈະເປັນໂຮງຮຽນປະຖົມສົມບູນບ້ານຜາຂາດທຸກຄົນ, ກໍຈະເປັນເນື້ອທີ່ທີ່ກວ້າງຂວາງ. ນັບແຕ່ທາງເຂົ້າໄປກະລ້ວນແລ້ວແຕ່ທຳມະຊາດແລ້ວທຸກຄົນນະ. ຜູ້ໃດບໍ່ໄດ້ມາເບິ່ງກະເພື່ອໄດ້ເຫັນນຳກັນເດີທຸກຄົນເດີ. ຊ່ວງນີ້ເຂົາເຈົ້າປິດເທີມ ປິດການຮຽນການສອນແລ້ວລະ, ເປັນຊ່ວງພັກ 3 ເດືອນທຸກຄົນ, ເດືອນ 6 ເດືອນ 7 ເດືອນ 8 ນະ. ນີ້ ທາງເຂົ້າໄປບ້ານຜາຂາດກໍຢູ່ນີ້ແຫຼະ, ກໍປະມານ 1 ຫຼັກທຸກຄົນ. ເຂົາເຈົ້າຈະຕັ້ງບ້ານເຮືອນ ຜູ້ບາງຄົນກໍເອົາມາຕັ້ງຢູ່ເນາະ ແຄມທາງພີ້ແຫຼະ. ນີ້ ອັນນີ້ເຂົາເອີ້ນວ່າບ້ານຜາຂາດ ເຊິ່ງມີຜາສອງໜ່ວຍນີ້ ແລະທາງໄປກໍຈະເຂົ້າກາງເຄິ່ງນີ້ເລີຍ. ບ້ານຜາຂາດນີ້ ສົມກໍເອີ້ນວ່າຜາເທົ່າໃດ ມີແຕ່ຜາທັງນັ້ນເລີຍ. ເມືອງໄຊບົວທອງນີ້ເປັນຊື່ບ້ານນີ້ນະ ມີຫຼາຍຜານະ, ໂດຍສະເພາະຄືບ້ານຜາຂາດ, ຜາໂຄ້ງ, ຜາຂະຍີ້ມ, ຜາຫອຍ, ມີຫຼາຍໆຜາ. ຊາວບ້ານກໍມາຕັ້ງບ້ານເຮືອນເນາະ ຕັ້ງຢູ່ດິນໄຮ່ດິນນາ ຜູ້ບາງຄົນກໍໄດ້. ຜາໂຕນີ້ກໍມີຄວາມຍາວຢູ່ປະມານ 200-300 ແມັດ ຄວາມສູງ ລວມສູງ. ເສັ້ນທາງເຂົ້າຫາໝູ່ບ້ານໃນຊ່ວງໜ້າຝົນນີ້ກະຈະຄ່ອນຂ້າງຫຍຸ້ງຍາກໄດ້ໜ້ອຍໜຶ່ງທຸກຄົນເດີ. ໂອ້ໂຫ ແຖວນີ້ຍັງມີນ້ຳ ແຖວນີ້ ນ້ຳຍັງແຫ້ງຢູ່. ໜ້າຈະດຳເດືອນ 8 ລາວນະ. ເບື້ອງນີ້ຄືກັນ ຍັງທັນມີນ້ຳທຸກຄົນ. ອັນນີ້ໜ້າຈະເປັນໜ້ານູນ ເຂົາເຈົ້າຈະດຳ ປັກດຳຢູ່ໃນຊ່ວງເດືອນກໍລະກົດ. ເຂົາເຈົ້າກໍຢາກມາລ້ຽງງົວລ້ຽງຄວາຍຢູ່ ເພາະວ່ານ້ຳມີທັນມີ ເຂົາເຈົ້າມີທັນໄຖຮຸດຊ້ຳ. ນີ້ໄດ໋ ທາງເຮົາໄປຕາມກາງຜານີ້ເລີຍໄດ໋. ຊາວບ້ານກໍມາປຸກຖຽງໄຮ່ຖຽງນາ ເຮັດນາຕາມສາຍທາງນີ້ແຫຼະ. ເຮົາໄປຕາມຫວ່າງຜານີ້ເລີຍ. ຜູ້ບາງຄົນກໍເຮັດນາຢອດ ນາຫວ່ານ. ໂອ້ ສະອອນທຳມະຊາດທຸກຄົນເອີຍ. ວິວໝູ່ບ້ານໃນຍາມ ວິວຜາ ພູຜາໃນຍາມເຊົ້າ. ເຂົາເຈົ້າກຳລັງເລີ່ມລະ ເບື້ອງນີ້ໄຖຮຸດນາແລ້ວລຽບຮ້ອຍລະ ເບິ່ງນີ້. ຮອດຍາມເດືອນ 9 ເດືອນ 10 ມານີ້ ຢູ່ນີ້ມີແຕ່ນ້ຳເດ້. ຜາຂາດທຸກຄົນ. ມີຮູ້ວ່າປະຫວັດຄວາມເປັນມາມັນເປັນແນວເລີ ບຸຜາໜ່ວຍນີ້ມັນຈັ່ງ ຍະຫວ່າງເລີຍຢູ່ນີ້. ມາເຫັນແລ້ວກະດີມົກດີໃຈນຳທຳມະຊາດ ທີ່ໄດ້ເຫັນທຳມະຊາດງາມ. ຖ້າວ່າເຮົາມີອອກຈາກບ້ານກະມີເຫັນດ່ານແດນໄກ, ຄັນມີໄປຫາເຫັນກະມີຄວາມຮູ້ ສົມຄຳສຸພາສິດເພິ່ນວ່າແຫຼະທຸກຄົນເອີຍ. ນີ້ນ້ຳນາໄຫຼທາດໆຢູ່ແຖວນີ້. ໂອ້ ຜູ້ບາງຄົນກຳລັງປັກດຳເຂົ້ານາປີແລ້ວກະມີ. ໂອ້ ເຈ້ລູກເຈ້ເຕົ້າ ອອກໄຮ່ອອກນາ, ຜູ້ບາງຄົນກະເດີນທາງເຂົ້າເມືອງເພື່ອຊື້ເຄື່ອງຊື້ຂອງ. ຂ້ອຍເອງກະເດີນທາງອອກແຕ່ບ້ານແຕ່ເມືອງ ພັດພາກຈາກລູກຈາກເມຍມາ ເພື່ອຕາມຕິດວິຖີຊີວິດ ເພື່ອນຳສະເໜີແຫຼ່ງທ່ອງທ່ຽວຕ່າງໆ ຢູ່ໃນຊົນນະບົດຂອງ ສປປ ລາວ ທຸກຄົນເອີຍ. ໂອ້ ສະອອນໄຮ່ນາຕາກ້າເຂົາເຈົ້າ ແຕ່ລະປີ ແຕ່ລະປີນີ້ເຂົາເຈົ້າໄດ້ເຂົ້ານີ້ກະຕ່ຳສຸດກະຜູ້ໜຶ່ງ 50 ກະສອບຂຶ້ນໄປ. ເບິ່ງນີ້ດຳແລ້ວແລ້ວນີ້. ພີ່ເລີປະດຳແຕ່ເຊົ້າແທ້. ເຈົ້າພໍ່ຈັ່ງແລ້ວໄວເນາະອັນນີ້. ບ້ານຜາຂາດນີ້ເປັນບ້ານເຜົ່າຜູ້ໄທຄືດຽວໄດ໋, ຜູ້ໄທເມືອງວັງໃນອະດີດຄືກັນ, ກົກເຂົາເຜົ່າຜູ້ໄທ. ຜູ້ໄທເລນູ ຄ້າຍໆຄືກັນລະ ທີ່ຢູ່ປະເທດໄທ. ໃນເມື່ອກ່ອນກະອົບພະຍົບໄປຢູ່ພຸ້ນ, ກວາດຕ້ອນໄປຢູ່ພຸ້ນ, ຢູ່ຂະເໝນກະຍັງມີ, ຢູ່ຫວຽດນາມກະມີ. ແນ່ ນ້ຳແຫ້ງກະລ່ອງແຫຼະອັນນີ້. ນອນນາບໍ່? ເອົາແຕ່ເຊົ້າແທ້. ເອີ ນອນນາ. ເອີ ນາຍ ໂທ້ ເຂົາເລີຍເອົາໄວ້ນີ້ນະ. ເອີ ຄັນນອນບ້ານພັດບໍ່ທັນຮອດນະປານນີ້ເນາະ. ເອີ ສວຍ. ທັງລູກທັງເຕົ້ານອນໄຮ່ນອນນາ. ຄັກເນາະ. ໂອ້ ທຳມະຊາດຂ້າມອີ່ຫຼີ. ດຳນາມີເມີຍຈັກເທື່ອແລ້ວແບບນີ້? ເມີຍແລ້ວແຫຼະ. ເມີຍຢູ່ເນາະ, ເຄີຍເຫັນແລ້ວເນາະ. ຄືສຸຂ້ອຍມີເຄີຍເຫັນເຊີ ທ່ຽວເບິ່ງແຕ່ພູແຕ່ຜາແຖວນີ້ແຫຼະ. ດຳຢູ່ບໍ່ຢາກບໍ່ເຊົາເມີຍ. ຈັກຄົນດຳນານີ້? ເອີ ສອງຜົວເມຍນີ້ແຫຼະ. ສອງຜົວເມຍ ລູກນ້ອຍຢູ່ຖຽງທ່າ. ໂອ້ ໂອ້ ແບ່ງຄືແຫຼະ ອັນນີ້ນະ. ເອີ ອໍ ດິນມູນ ມູນ ນາມູນ ນາມູນ. ນາມູນພໍ່ມູນແມ່ສ້າງໄວ້ເຮີ. ມູນກະເຄິ່ງໜຶ່ງ ເພິ່ນແບ່ງໄວ້ເຮີນະ. ມັນຫຼາຍເອື້ອຍນ້ອງ. ເອີ ອໍ ແບ່ງປັນກັນ ສາມຄົນເອື້ອຍນ້ອງ. ອໍ ເອື້ອຍນ້ອງສາມຄົນ. ເກີດຄອບເກີດຄົວໝົດແລ້ວກໍແບ່ງມູນມັງກັນເນາະ. ເອີ ແບ່ງມູນມໍລະດົກກັນ ແບ່ງໝົດ. ແບ່ງແຄ່ດອກ. ໂອ້ ພໍ່ມີຢູ່ແລ້ວດຽວນີ້ເນາະ. ຢູ່ ຢູ່. ເອີ ແບ່ງສົ່ງພໍ່ຍັງ. ເອີ ພໍ່ມີຢູ່ແລ້ວຍະເດ້. ຍະ ຊໍ່ດຽວ ຊໍ່ດຽວ. ຜູ້ນັ້ນໄດ້ເທົ່ານີ້ ຜູ້ນີ້ໄດ້ເທົ່ານັ້ນ. ຈະໄດ້ໜ້ອຍຈະໄດ້ຫຼາຍ. ເອີນາ. ໂອ້ ນອນນາເລີຍ ຄັກ ນາເລີຍ. ຟັງສຽງຂຽດຮ້ອງໃນຍາມກາງຄືນ ອອດແອດ ອອດແອດ. ໃຄຢູ່ມີນ້ຳເນາະ ໂຊນເບື້ອງນີ້ເບື້ອງນັ້ນນີ້ມີນ້ຳເນາະ. ມີຄືດຽວ ເຂົາຍັງໄມ່ອັດ. ອໍ ເຂົາໄມ່ທັນອັດເອົາ. ນີ້ເຂົາປ່ອຍແລ້ວ ຊິຄ່ອຍອັດເອົາ. ນ້ຳໄຫຼທາດໆເດ້ ບ້ານຜາຂາດນີ້ ອັດເອົາກໍເຮົາມາ. ໂອ້ ນາຄືຊິໄດ້ເຂົ້າຄືຊິຫຼາຍແຕ່ລະປີນີ້. ໄດ້ 100 ປາຍ. ຈັກເຮີນີ້ ຈັກຕານານີ້ ຊຸເຈົ້າຈັກຕາ? ຄົນໃນ 20 ປາຍ 22 22 ຕາ. ໄດ້ເຂົ້າ 100 ປາຍກະສອບ. ທີ່ລຶກເນາະ ດຳນາສອງຜົວເມຍ ເຂົ້າ 100 ກະສອບ ກິນໝົດບໍ່? ມີໝົດແນ່ເນາະ ຂາຍນຳ. ຂາຍແຫຼະ. ເອີ ຮອດຍາມໄມ່ມີແລ້ວກໍໄປຂາຍແຫຼະ. ເອີ ພໍໄດ້ແກ້ໄຂນຳເຂົ້າ ເຮັດນາຂາຍເຂົ້າ. ຖ້າມີຂາຍໄປມີເງິນໃຊ້ ໃນການຫາເງິນຫາຄຳຢູ່ເຂດນີ້ມັນຍາກເດ້. ຜູ້ບາງຄົນກໍມີລູກເຍີະ ຈະໄປທຳງານຢູ່ກຸງເທບ. ແຖວບ້ານເຮົານີ້ກໍຫຼາຍໄປທຳງານກຸງເທບເນາະ. ຫຼາຍ. ເອີ ສ່ວນຫຼາຍກໍກຸ່ມຜູ້ແຊຜູ້ສາວ ຜູ້ບ່າວຜູ້ແພ້ວໄປ. ປານຄອບຄົວ ປານທີ່ຂ້ອຍນີ້ກໍ ເຂົາໄດ້ໝົດເລີຍໄດ໋. ເອີ ແຕ່ທີ່ຂ້ອຍນີ້ໄມ່ໄປ. ເອີ ເຈົ້າໄມ່ໄດ້ໄປເນາະ ຜູ້ບາງຄົນກໍໄປ. ໄປແລ້ວວ່າແລ້ວ ບໍ່ມີຜູ້ລ້ຽງ ມີ ຜູ້ລ້ຽງຫຍ້າ. ເອີ ຢູ່ນຳພໍ່ນຳປູ່ນຳຍ່າ. ຄຳພໍ່ນີ້ເຫຼືອນະ. ໄປຫັ້ນຕາຍໝົດແລ້ວ. ອໍ ນີ້ກໍໄປຫາລູກລ້ຽງນຳເຂົາ. ຍັງໄດ້ເຕີບນີ້ນະ. ຫັ້ນໃດ. ເອີ. ໂອ້ຍ ຜູ້ຄົນກໍໄປທັງຜົວທັງເມຍ ຜູ້ມີຄອບຄົວ ຫຼືມີຜູ້ເຮັດນາກໍໄປ. ໄມ່ໄດ້ເຫັນປະເທດໄທຍ້ອນເນາະ. ບໍ່ເຫັນແລ້ວ. ເອົາ ຢູ່ນຳໄຮ່ນຳນາເຮົາກໍມີຄວາມສຸກລະ. ເອີ. ງລົດໄຖເຕີນໆມາ ປັກດຳເຂົ້ານາປີ. ຕອນແລງນີ້ລົກໄວການນີ້ເນາະ ຕອນແລງເນາະ. ລົກເວັນ. ຕອນແລງລົກເວັນ ຕອນເຊົ້ານີ້ກໍດຳແຕ່ເຊົ້າ ມີທັນລະກິນເຂົ້າເຊົ້າຊ້ຳນີ້. ຍັງແຫຼະ 9 10 ໂມງພຸ້ນ. ຫິວແລ້ວກໍຂຶ້ນໄປປັ່ນກິນ. ຂຶ້ນໄປກິນ. ຄອບຄົວສອງຜົວເມຍ ຈັກຄົນລູກນະ? ສາມ. ສາມຄົນ. ອໍ ປະເຂົາຢູ່ນຳ ຢູ່ຖຽງຫັ້ນແຕ່ເຂົາ. ບໍ່ໄດ້ ອັນນີ້ 7 ປີ. 7 ປີ. ຜູ້ນັ້ນແຫຼະເບິ່ງນ້ອງເນາະ. ຜູ້ນັ້ນນະ ໂຕກາງນີ້ລະ 4 ປີ. ໂອ້ 7 ປີ ຫ່າງກັນ 3 ປີ. ມີລູກສາມຄົນທຸກຄົນ ກະ ຂ້ອຍກະຍາກ ອັນນີ້ກະລ້ຽງຍາກ ລູກຂ້ອຍກະດີ. ໄປໃຫຍ່ຢູ່ໂຮງໝໍ. ລ້ຽງຍາກເນາະ ເສຍເງິນເສຍຄຳຫຼາຍແຫຼະ. ເສຍເງິນເສຍຄຳຫຼາຍຍ້ອນແລ້ວ. ສາມມື້ດີສີ່ມື້ໄຂ້. ຄັນໄດ້ລ້ຽງລູກຍາກແລ້ວເປັນຕາອີ່ຕົນແທ້ລະທຸກຄົນ. ມີເວົ້າກັບເພີດອກອັນນີ້. ຄອບຄົວເອື້ອຍເພິ່ນມີລູກກັນນຳກັນສາມຄົນນະ ກະມີຜູ້ເອົາເຮີທຸກຄົນເລີຍ ມີຜູ້ໃຊ້ຊີວິດຢູ່ນຳກັນ ອາໄສຜູ້ເອື້ອຍ ຜູ້ອ້າຍອາຍຸ 7 ປີ ເປັນຜູ້ລ້ຽງດູແລນ້ອງຢູ່ຖຽງນາ ກະພາກັນຮຸບເຄື່ອງຮຸບຂອງອອກມານອນນາພຸ້ນແຫຼະ ຊ່ວງປັກເຂົ້າ ປັກດຳເຂົ້ານາປີນີ້ ມາຢູ່ໄຮ່ຢູ່ນາພຸ້ນແຫຼະ. ແຕ່ບ້ານເຂົາເຈົ້າກໍບໍ່ໄດ້ໄກປານໃດດອກ ເຮົາໄປນີ້ກໍຮອດລະ. ເຮົາໄປນີ້ກໍຮອດ ແຕ່ວ່າອາໄສຄວາມສະດວກໃນການເຮັດວຽກໃນຍາມເຊົ້ານະ. ຖ້າວ່າເຮົາໄປບ້ານເພິ່ນໜຶ້ງເຂົ້າຢູ່ເຮືອນ ເພື່ອຊິຮຸບເຄື່ອງຮຸບຂອງໃສ່ລົດໄຖ ກໍມີໄດ້ມີລົດໄຖ ພາກັນຍ່າງເອົາມາ ເພື່ອຊິຮອດນາ ກໍເຮັດໃຫ້ການປັກດຳເຂົ້ານາປີນີ້ມັນຊ້າ ມັນສວາຍ ແດດຮ້ອນ. ຫາບເຄື່ອງມາ. ໄດ້ຫາບເຄື່ອງມາ ແດດຮ້ອນສວາຍແລ້ວກໍໄດ້. ອັນນີ້ເຮົານອນຢູ່ກັບທີ່ ແລ້ວຕື່ນມາເຮົາໄດ້ລົງເລີຍ ປະໃຫ້ພໍ່ໜຶ້ງເຂົ້າຖ້າກໍໄດ້ ຜູ້ໜຶ່ງລົງມາປັກດຳເຂົ້ານາກ່ອນ ດຳກ່ອນກໍໄດ້ ກໍເຮັດໃຫ້ການປັກດຳເຂົ້ານີ້ແລ້ວໄວ. ເຮົານອນບ້ານພັດສວາຍຍັງຮອດ. ຫາກໍໄດ້ສາມເຮີນີ້ເນາະ ສາມຕານີ້ເນາະ. ຫາກໍລົງມື ລົງມື. ໄດ້ຈັກມື້ແລ້ວດຳນີ້ນະ? ສາມສີ່ມື້ນີ້ແຫຼະ. ສີ່ມື້ນີ້. ເອົາ ຄອຍດຳໄປ. ຂ້ອຍນີ້ດຳຜູ້ດຽວ ຜົວພັດໄຖນາ. ໂອ້ ເຈົ້າດຳຜູ້ດຽວເຈົ້າເລີຍ? ດຳຜູ້ດຽວ. ເນາະ ຜົວໄຖ ໄຖຂາດ ຫາກິນແດ່ ເຮັດກິນແດ່ເນາະ. ຫາກິນແດ່. ເຂົາເຈົ້າກໍແບ່ງໜ້າທີ່ກັນນະ ຜູ້ຜົວນີ້ໄຖຂາດ ຊ້ອມຄັນໄຮ່ຄັນນາ ປ້ານຄັນນາໄປນຳນີ້ແຫຼະ ໜ້າທີ່ຂອງລາວ ເຮັດວຽກໜັກແດ່ ເພາະວ່າເຮັດກັບລົດໄຖ. ຫຼັງຈາກປະລົດໄຖແລ້ວກະມາລອຍໄປເຊີລູກພຸ້ນລະ ເຮັດຢູ່ເຮັດກິນໃຫ້ລູກອີກ ຫາຢູ່ຫາກິນ. ອັນຢູ່ອັນກິນນີ້ພໍໄດ້ກິນແຖວນີ້ເນາະ ຫາປາ. ໂອ້ ເຊີເບັດ ປາໃສ່ໝ້ອງລະ ປາເຊີບ ປາກົດ. ໂອ້ ປາຫຼາຍເນາະ. ປາຫຼາຍ. ພໍໄດ້ກິນ ຫາປູຫາປາ ເຊີເບັດເຊີໝ້ອງ ພໍໄດ້ກິນ. ນ້ຳແຫ້ງກັບໜໍ່ໄມ້. ນ້ຳແຫ້ງແລ້ວກໍໜໍ່ໄມ້ ເທື່ອໃດກໍຮອດຍາມໜໍ່ໄມ້ກໍຊ່ຳຊິກິນນີ້ແຫຼະນີ້. ໜໍ່ໄມ້ ນ້ຳແຫ້ງ. ອັນນີ້ຄືຜົນງານລາວຜູ້ດຽວເດ້ນີ້ ດຳນີ້ ສີ່ ມື້ນີ້ເປັນມື້ທີສີ່ແລ້ວ ລາວດຳນານີ້. ກໍເປັນຕາທີສາມ ຄອຍດຳຜູ້ດຽວ ກາກະສູດເວລາໄປຫຼົກກາແດ່ ແລ້ວກໍມາດຳແດ່ ເບິດກາແລ້ວກໍຕ້ອງໄປຫຼົກການະ. ການີ້ເຂົາເຈົ້າສັກເອົາ ສັກເອົາເນາະ ກາເນາະ. ສັກເອົາ. ເຄີຍຫວ່ານນີ້ຫວ່ານ ແຕ່ລະປີນີ້ຫວ່ານຕາໜຶ່ງຊ່ຳນີ້ກຸ້ມເລີຍເນາະ ສັກຊ່ຳນີ້ນີ້. ອໍ ສັກ ເຮັດກາສັກຄູ່ປີ ມັນໄດ້ດຳໄວເນາະ ຖ້າວ່າເຮົາຫວ່ານເຊິ່ນໄດ້ທ່ານ້ຳບັດ ຫວ່ານນະຫຼົກຍາກ. ຫຼົກຍາກເນາະ ຄັນຫວ່ານເນາະ. ເອົາ ອັນນີ້ຄືຂໍ້ດີຂອງການເຮັດນາສັກ. ຜູ້ ເອົາມາລົງຕົງຕິງຫະ ເຮກໍລົງມາແລ້ວບາດນີ້. ລະວັງມົດແດງໄຟຄົບນ້ອງເດີ. ຜູ້ອ້າຍເປັນຜູ້ກົກອາຍຸ 7 ປີ ຜູ້ເອື້ອຍອີກຜູ້ກາງອາຍຸ 4 ປີ. ຜູ້ນ້ອຍຈັກປີແລ້ວຜູ້ນ້ອຍນີ້? ປີ 1 ເດືອນ. ປີ 1 ເດືອນ. ອໍ ເປັນນ້ອງບັກໂຕໂນ່ລູກຂ້ອຍໜ້ອຍໜຶ່ງ. ເອົາ ເຮັດໄປ ສອງເຖົ້າສູ້ຊີວິດທຸກຄົນນີ້ ເຮັດນາຂາຍເຂົ້າ ເປັນອູ່ເຂົ້າອູ່ປາຂອງໝູ່ບ້ານຜາຂາດ ເປັນບ້ານຜູ້ໄທເຕັມຮ້ອຍເລີຍ ທ່າມກາງທຳມະຊາດທີ່ງົດງາມຈາກພູຜາປ່າດົງ. ແຕ່ວ່າປະ ປາກົດວ່າຄືວ່າແຫຼະເນາະ ຊຸມຊົນຄົນຜູ້ໄທແຖວນີ້ມັນເປັນບ້ານທີ່ກວ້າງໃຫຍ່ ແລະ ຄົນຫາຢູ່ຫາກິນ. ສ່ວນຫຼາຍກໍໄມ່ໄດ້ຍິນສຽງນົກເຂົາ ນົກຮ້ອງໃນຍາມເຊົ້າແຫຼະ ສ່ວນຫຼາຍກໍໄດ້ຍິນແຕ່ສຽງນົກເຂົາ. ຖ້າເຮົາມາໃນຍາມລະດູກ່ຽວເຂົ້າ ໄດ້ຍິນນົກເຂົາຫັນກຸກກູກຸກກູນະ. ກໍມີແມ່ນ້ຳສາຍໜຶ່ງທີ່ໄຫຼຜ່ານຈາກພູຜາຕົວນີ້ ແລ້ວກໍເຮັດໃຫ້ຊາວບ້ານນີ້ກໍເປັນ ມີຮ່ອງ ແລ້ວກໍຕານຄັນເອົາ ຄັນແທຕັນເອົາຮ່ອງນ້ຳ ເພື່ອອັດນ້ຳເຮົານາ ກໍເຮັດໃຫ້ນາແຕ່ລະປີນີ້ກໍໄດ້ຮັບການປັກດຳໄວທັນລະດູການທຸກຄົນ. ອັນນີ້ຄືວິຖີຊີວິດໃນຍາມເຊົ້າໆນີ້. ທາງນີ້ເປັນທິດຕາເວັນອອກເດີທຸກຄົນເດີ ກໍຕິດລ້ວນແລ້ວແຕ່ຜາອ້ອມຮອບເລີຍ. ຖ້າໄປທາງນີ້ໜ້າຈະເປັນໄປບ້ານຜາສະຫງິມແລ້ວ ໄປທາງນີ້ ກໍບໍ່ຮູ້ວ່າຈັກກິໂລແມັດ ຂ້ອຍກໍບໍ່ທັນໄປຈັກເທື່ອບ້ານຜາສະຫງິມນະ. ໄດ້ຍິນແຕ່ຊື່ເຂົາເອີ້ນວ່າຜາສະຫງິມ ແຕ່ບໍ່ທັນໄປ ເອົາໄວ້ໂອກາດໜ້າພຸ້ນແຫຼະນະ. ນີ້ ອ້ອມຮອບເດີ ຫາຢູ່ຫາກິນ ໂດຍອາໄສຫາຫອຍ ຫາປູ ຫາປາ ມາກິນໃນຍາມດຳນານີ້.